ມາແຕ່ເຊົ້າພຸ້ນບໍ່? ມາແຕ່ 6 ໂມງພຸ້ນບໍ່? ຢ້ານເຫັນອ້າຍແລ້ວຊິໜີ ຊິກັບບ້ານຫັ້ນນະ ຊິກັບເຮືອນ. ຜູ້ງາມ ອ້າຍກໍຢາກຖ່າຍໃຫ້ FC ໄດ້ເບິ່ງໂອເນາະ. ອັນແມ່ເຂົາວ່າຢູ່ນີ້ມີເຮືອນຫຼາຍ ແລ້ວກໍ ອໍ ຄັນມີໝູ່ມີເຮືອນຫຼາຍ ເອົາມັກລັກໜີ. ອໍ ຄົນໜ້າຮັກຊື່ວ່າຈັ່ງໃດ? ຊື່ນາງປານີ. ປານີ ຄິດວ່າຊື່ປາໄນ. ບໍ່ຄຽດນະອ້າຍບໍ່? ອ້າຍຢອກຫຼາຍຈັກໜ້ອຍນະ. ມີຜູ້ບ່າວແລ້ວບໍ່? ແຈ້ງໝົດ. ຍອຊົງຊົງເຊຍ. ສະບາຍດີ. ຂາວ ນ້ອງກໍຂາວເນາະ. ຜິວກໍຂາວເດ້. ມາຮຽນເກັ່ງຕົວນີ້. ບໍ່ເກັ່ງ. ຮະ? ແຕ່ວ່າໄກ່ເກັ່ງ. ໄກ່ເກັ່ງ ໄກ່ເກັ່ງ ແລ້ວໄດ້ທີໜຶ່ງ. ໂອ້ ສະບາຍດີພີ່ນ້ອງເບິດສູ່ຜູ້ສູ່ຄົນທີ່ເຄົາລົບຮັກແພງເດີ. ຍິນດີຕ້ອນຮັບເຂົ້າສູ່ຊ່ອງບ່າວນຶກເຜົ່າໄປເຊັ່ນເກົ່າເໝືອນເຄີຍ. ມື້ນີ້ບ່າວນຶກມາທ່ຽວມາຫຼິ້ນຢູ່ໃນງານບຸນກິນຈຽງ ຢູ່ບ້ານກິ້ວແຄມ ເມືອງພຽງ ແຂວງໄຊຍະບູລີ. ບ່າວນຶກວ່າບ້ານກິ້ວແຄມນີ້ FC ຫຼາຍຄົນກໍໜ້າຈະຄຸ້ນໆເນາະ. ບ່າວນຶກມາຕະຫຼອດ ມາຫານ້ອງປາຍົງ ນ້ອງຫຼ້າ ນ້ອງປາເຢັງເດ້ພີ່ນ້ອງເນາະ. ຄືໜ້າຈະເປັນບຸນກິນຈຽງປີໃໝ່ມົ້ງ ແບບງານສຸດທ້າຍເລີຍ. ເຂົາວ່າໝົດແລ້ວ ໝົດຢູ່ບ້ານກິ້ວແຄມນີ້. ທີ່ຜ່ານມາແມ່ນຢູ່ອັນນ້ຳປຸຍ ເຂົາຈັດໃຫຍ່ໆຢູ່ນ້ຳປຸຍພຸ້ນ ແລ້ວກະຢູ່ຫ້ວຍຊຳເອາະ ແລ້ວກະຢູ່ບ້ານນ້ຳຫຍາບ. ຕໍ່ມາກະມາຫຼິ້ນຢູ່ນີ້ ມາຫຼິ້ນຢູ່ກິ້ວແຄມນີ້ ແລ້ວກະຫ້ວຍສັນຄຳເດ້ເນາະ ທີ່ຜ່ານມານີ້ເນາະ. ເອົາ ເປັນຈັ່ງໃດກໍໃຫ້ທຸກຄົນຕິດຕາມຮັບຊົມໄປນຳກັນເນາະ. ບໍ່ຮູ້ວ່າຊິເຂົ້າໄປທາງນີ້ໄດ້ບໍ່? ໂອ້ຍ ຍອຊົງຊົງເຊຍ ຈັກປີແລ້ວ? 12 ປີ ຄືວ່າເປັນຜູ້ໃຫຍ່ແລ້ວເນາະ. ໂອ້ຍ ດຽວອ້າຍສຳພາດນ້ອງນ້ອຍນີ້ບຶດໜຶ່ງກ່ອນເນາະ. ເຫັນຊຸດນ້ອງງາມແຮງເດ້. ນີ້ຈັບກ້ອງໃຫ້ເດ້. ຖ່າຍມົວໆຈັ່ງຊີ້ເດີ. ຊີ້ເດີ. ຜູ້ສາວນ້ອຍຊື່ວ່າຈັ່ງໃດ? ຊື່ສາລາ. ຊື່ ຮະ? ຊື່ສາລາ. ສາລາ ເຄີຍເຫັນອ້າຍບໍ່? ຮະ? ເຄີຍເຫັນອ້າຍບໍ່? ເຄີຍ. ເຄີຍ. ອ້າຍເຄີຍຖ່າຍຄລິບນ້ອງບໍ່? ບໍ່. ບໍ່ເຄີຍເນາະ. ຮະ? ເປັນຫຍັງ? ງາມບໍ່? ໂອ້ ນ້ອງຊື່ສາລາ ຈັກປີແລ້ວ? ນ້ອງສາລາຈັກປີແລ້ວ? 12 ຊິໄປ 13 ແລ້ວ. ເອົ້າ 12 ໃກ້ຊິຮອດ 13 ປີແລ້ວເນາະ. ໂອ້ ເຂົ້າຮຽນຢູ່ໃສ? ຮຽນຢູ່ ມ.ໃດແລ້ວ? ມ.2. ມ.2 ໂອ້ ຮຽນເກັ່ງຢູ່ບໍ່? ເຄີຍໄດ້ທີໜຶ່ງບໍ່? ບໍ່. ບໍ່ເຄີຍໄດ້. ເກັ່ງທີ່ສຸດໄດ້ທີຫຍັງ? ທີ 8 ກໍໄປທີ 10. ທີ 8 ທີ 10 ອໍ ເກັ່ງແລ້ວ. ຕອນອ້າຍເຂົ້າໂຮງຮຽນນີ້ ອ້າຍກໍເຄີຍໄດ້ຢູ່ທີໜຶ່ງ ເພາະວ່າອ້າຍເກັ່ງກາຍເດ້ ອ້າຍກາຍເກັ່ງແຮງ. ນ້ອງກໍຮູ້ອ້າຍຢູ່ເນາະ ແມ່ນບໍ່? ຮູ້ ແຕ່ບໍ່ຮູ້ຊື່. ບໍ່ຮູ້ຊື່. ບໍ່ຮູ້ຊື່. ເຄີຍເຫັນຢູ່ຜ່ານໆຢູ່ໃນເຟສບໍ່? ເຫັນ. ອໍ ເຫັນຢູ່. ນ້ອງສາລາເນາະ. ອາຍຸ 12 13 ປີນີ້ ມີຜູ້ບ່າວແລ້ວບໍ່? ບໍ່. ບໍ່ມີເທື່ອ. ຕັ້ງໃຈຮຽນກ່ອນເດີ. ປາດເຖີ ໂອເຄ ຂອບໃຈນ້ອງສາລາເດີ. ຫຼິ້ນໃຫ້ມ່ວນໆເດີ. ເອົ້າ ຫັນທາງຫຼັງດູເບິ່ງ. ປາດ ຜູ້ສາວນ້ອຍນີ້ ນ້ອງອາປົງ ນ້ອງແມ່ນຫຍັງ? ປາດເຖີ ເດັກໆໃສ່ຊຸດມົ້ງງາມໆເນາະ ໃສ່ຊຸດມົ້ງງາມໆແຮງເດ້. ເຫັນອ້າຍບໍ່? ອ້າຍຫຼໍ່ບໍ່? ຜູ້ສາວນ້ອຍແອບຖ່າຍບ່າວນຶກຢູ່ເນາະ. ສະບາຍດີປີໃໝ່ ພາສາມົ້ງວ່າຈັ່ງໃດ? ຮະ? ຍອຊົງຊົງເຊຍ ແມ່ນແລ້ວ. ໂດຍ ອາປົງ ສະບາຍດີປີໃໝ່ວ່າຈັ່ງໃດ? ຍອຊົງຊົງເຊຍ. ເບິ່ງກ້ອງ. ຍອຊົງຊົງເຊຍແມ່ນບໍ່? ຄັນບໍ່ຍອຊົງຊົງເຊຍນີ້ ບໍ່ໄດ້ມາ ບໍ່ໄດ້ມາງານນີ້ແລ້ວເນາະ ບໍ່ສະບາຍເນາະ. ຕ້ອງຍອຊົງເນາະ ແມ່ນບໍ່? ຄັນຈິຍອຊົງນີ້ບໍ່ໄດ້ເນາະ. ເອົາ ທ່ຽວຫຼິ້ນ ເມື່ອກີ້ນີ້ຖ່າຍຮູບໃຫ້ນ້ອງອາປົງງາມໆ ແລ້ວກໍນ້ອງຊາລາແດ່ເນາະ. ຕອນນີ້ເປັນຕອນເຊົ້າພີ່ນ້ອງເນາະ. ຜູ້ແຊຜູ້ສາວ ຜູ້ບ່າວຍັງບໍ່ທັນມາໝົດເທື່ອເນາະ. ມາປະມານ 10 ຫຼືວ່າ 20 ເປີເຊັນນີ້ພີ່ນ້ອງເນາະ. ອີກເຈັດແປດ ແມ່ນຫຍັງເກາະ 70-80 ເປີເຊັນຍັງບໍ່ທັນມາເທື່ອເນາະ. ບາງຄົນມີຄູ່ເພິ່ນກະມານຳແຟນເນາະ ຄືຈັ່ງຊີ້ເຫັນບໍ່? ງາມໆເນາະ. ນ້ອງຊາລາມີໂທລະສັບບໍ່? ອ້າຍຊິສົ່ງຮູບໃຫ້ນ້ອງເຮັດຈັ່ງໃດ? ມີແອັບບໍ່? ມີວັອດແອັບບໍ່? ດຽວອ້າຍຊິທັກຫານ້ອງກໍໄດ້ ໃຫ້ນ້ອງບລັອກເບີກໍໄດ້. ບໍ່ຈື່ລະ. ອ້າວ ບໍ່ຈື່ເບີບໍ່? ບໍ່ເປັນຫຍັງ. ດຽວອັນນີ້ເດ ມານຳກັນບໍ່? ເອົາ ເບິ່ງເບີດູ. ອັນນີ້ອ້າຍເບິ່ງໜ້າຕາແລ້ວຕ້ອງແມ່ນນ້ອງສາວຂອງນ້ອງເອຍບໍ່? ນັ້ນ ເບິ່ງແລ້ວຄືນ້ອງເອຍເດ້. ນ້ອງເອຍ ນ້ອງເອງບໍ່? ເບິ່ງດູເບີ. 98. ມີວັອດແອັບບໍ່? ມີ. ຖ່າຍ ເບິ່ງ ເປີດວັອດແອັບແລ້ວກໍເບິ່ງ ອ້າຍເບິ່ງດູ ດຽວ. ບໍ່ ດຽວສະແກນເອົາ ແຈ້ງນີ້ບໍ່? ດຽວມື້ນັ້ນອ້າຍຊິແຊັດຫາເດີ. ຜູ້ສາວບ້ານກິວແຄມເບິດນີ້. ເອົາ ຜູ້ສາວບ້ານອື່ນບໍ່ມາບໍ່? ບໍ່ມາບໍ່? ອໍ ເມື່ອກີ້ນີ້ເຮົາເຫັນອັນຜູ້ບ່າວບຸນອູ້ມມາພີ່ນ້ອງ ເອົາລຳໂພງມາ ຊິເຮັດວົງດົນຕີ ແລ້ວຜູ້ສາວມົ້ງຊິຂຶ້ນເວທີໄປຮ້ອງເພງ. ຈັກໜ່ອຍເຮົາຊິຟັງສຽງຄໍຂອງນ້ອງດາລາຮ້ອງເພງ. ກ້າຮ້ອງບໍ່ ດາລາ? ບໍ່. ຫຼາຍຄົນ FC ຫຼາຍຄົນອາດຈະຄຸ້ນໆຢູ່ເນາະ ນ້ອງດາລາ ອາຍຸແຄ່ 13 ປີຊື່ໆເດ້. ແມ່ນແທ້ບໍ່? ແມ່ນ. ກໍນຶກຈົນບໍ່ເຊື່ອເລີຍທຳອິດນະ. ສະບາຍດີ. ໂດຍ ສະບາຍດີ. ໂດຍ ປານນາງງາມເລີຍ. ຄັນອາຍຸ 18 ປີນີ້ຊິສູງສ່ຳໃດເນາະ? ສູງກວ່າອ້າຍຊ້ຳ 2 ແມັດ. ມາດົນແລ້ວບໍ່ນ້ອງດາລາ? ມາດົນແລ້ວ. ດົນແລ້ວ. ບໍ່ມີອັນນັ້ນເນາະ. ມາໄດ້ຈັກຊົ່ວໂມງແລ້ວ? ມາໄດ້ຈັກຊົ່ວໂມງແລ້ວ? ບໍ່ຮອດຊົ່ວໂມງຕິ. 1 ຊົ່ວໂມງແລ້ວເນາະ. ມາແຕ່ເຊົ້າພຸ້ນບໍ່? ມາແຕ່ 6 ໂມງພຸ້ນບໍ່? ນ້ອງດາລາງາມເນາະ 13 ປີ. ຮູ້ຈັກນ້ອງນ້ອຍໆ ອັນ 8 ປີ ອັນຊື່ວ່ານ້ອງຫຼານຂອງອັນອ້າຍຈົງນະ ຮູ້ບໍ່? ບໍ່ຮູ້ນະ. ພາກັນເຮັດຫຍັງຢູ່ນີ້? ກິນເຂົ້າບໍ່? ກິນມາຫຍັງ? ນັ່ງຫຼິ້ນ ນັ່ງຫຼິ້ນກິນຫຍັງ? ບອກໄດ້ບໍ່? ກິນຫຍັງ? ກິນອາຈີ. ຮະ? ນໍອາຈີ. ກິນໄຂ່. ມື້ໜ້າກ່ອນອ້າຍຊິຊື້ໄຂ່ມາເປັນໂລພຸ້ນມາກິນ. ບາງທີງາມ ຫຼໍ່ ຂາວເນາະ. ຕ້ອງກິນໄຂ່ແມ່ນບໍ່? ຈຶ່ງງາມ. ບຸນກິນຈຽງຢູ່ກິວແຄມນີ້ຈັກມື້ເຂົາເຮັດ? ສາມມື້. ສາມມື້. ອໍ ເຂົາເລີ່ມແຕ່ມື້ນີ້ແມ່ນບໍ່? ແມ່ນ. ໂອ້ ຂໍນັ່ງ ນັ່ງໄດ້ບໍ່? ນັ່ງນຳ ນັ່ງຍອງໆກໍໄດ້ເນາະ ບໍ່ມີຕັ່ງ. ມື້ນີ້ແມ່ນມື້ແທ້ບໍ່ ຫຼືຍັງບໍ່ແມ່ນເທື່ອ? ຄືບໍ່ເຫັນຄົນມາເດ້ເນາະ ຄືຄົນໜ້ອຍເດ້. ຄືວ່າເຫັນແຕ່ພວກນ້ອງນີ້ຊື່ເດ້ ຜູ້ສາວ. ອັນນີ້ແມ່ນສາວກິວແຄມເບິດແມ່ນບໍ່? ແມ່ນ. ມີແຕ່ຜູ້ຈົບຜູ້ງາມເນາະ. ຜູ້ໃດກໍຄືນາງຟ້າເນາະ ຕົກມາຈາກສະຫວັນ. ໂອ້ ຕົກນະລົກບໍ່ຊັ້ນ ນ້ອງຊ່າງວ່າ ບໍ່ແມ່ນຫຼອກ. ນາງຟ້າຕົກນະລົກອີກ. ຫາກໍມາເນາະ. ຄວາມຈິງລາວຫາກໍມາແມ່ນບໍ່? ອ້າຍເຫັນນ້ອງຢູ່ມື້ກີ້ເນາະ ເຫັນອ້າຍລາວ ເຫັນຍ່າງເຂົ້າປ່າເດ້ມື້ກີ້ ຢ້ານອ້າຍແມ່ນບໍ່? ຮະ? ເຂົ້າໃຈອ້າຍເວົ້າບໍ່? ເຂົ້າ. ຫື? ມື້ກີ້ອ້າຍເຫັນຢູ່ ແຕ່ວ່າຢ້ານພວກນ້ອງອາຍ ອ້າຍກະໜີກ່ອນ ໃຫ້ພວກນ້ອງມາກ່ອນ ຢ້ານເຫັນອ້າຍແລ້ວຊິໜີ ຊິກັບບ້ານຫັ້ນນະ ຊິກັບເຮືອນ. ຜູ້ງາມ ອ້າຍກະຢາກຖ່າຍໃຫ້ FC ໄດ້ເບິ່ງວ່າເນາະ. ດາລາ ນາງງາມ ບ້ານຄິວແຄມເນາະ. ເຮົາເປັນຜູ້ສາວມົ້ງເນາະ ບໍ່ແມ່ນຜູ້ສາວລາວບໍ່? ລາວລຸ່ມບໍ່? ສາວມົ້ງເນາະ. ນ້ອງດາລາ 13 ປີ ໂອ້ຍ ບໍ່ນຶກຈົນບໍ່ເຊື່ອເລີຍ. ຜູ້ໃຫຍ່ ໃຫຍ່ກ່ອນອາຍຸເດ້ເນາະ. ຍັງເຂົ້າຮຽນຢູ່ ມ.3 ແມ່ນບໍ່? ແມ່ນ. ໂດຍ ໂດຍ. ຜູ້ຢູ່ທາງຫຼັງຫັ້ນ ຄົນດັງບໍ່? ດັງແມບ. ໜ່ອຍ ຂອບໃຈເດີນ້ອງດາລາເດີ. ໂດຍ. ດຽວຂໍສຳພາດໄປແຕ່ລະຄົນເນາະ. ໂອ້ ຜູ້ງາມກໍຢາກສຳພາດແຫຼະເນາະ. ແຕ່ໃດມາ ແຕ່ຜູ້ນີ້ກ່ອນເນາະ. ໂອ້ຍ ສະບາຍດີ. ໂດຍ ສະບາຍດີ. ຍ້ອຍຊົງຊົງເຊຍແມ່ນບໍ່? ແມ່ນ. ສະບາຍດີປີໃໝ່ແມ່ນບໍ່? ແມ່ນແຫຼະ. ຄົນງາມຊື່ວ່າຈັ່ງໃດ? ຊື່ວ່າໄມລີ. ຊື່ໄມລີ. ໂດຍ. ອາຍຸຈັກປີແລ້ວ? 14. 14 ປີ ຜູ້ໃຫຍ່ແລ້ວເນາະ. ຍັງເຂົ້າໂຮງຮຽນຢູ່ບໍ່? ຍັງເຂົ້າຢູ່ນີ້. ຍັງເຂົ້າຢູ່. ແມ່ນ. ເຂົ້າຢູ່ໂຮງຮຽນໃດ? ນີ້ບໍ່? ບໍ່ແມ່ນ ຢູ່ ມຊ ເມືອງພຽງ. ອໍ ຢູ່ພຸ້ນເນາະ. ໂດຍ ແມ່ນ. ເອົ້າ ເຮົາຢູ່ນີ້ເປັນຫຍັງຄືບໍ່ເຂົ້າຢູ່ນີ້ຊັ້ນ? ກໍອັນແມ່ເຂົາວ່າຢູ່ນີ້ມີເພື່ອນຫຼາຍ ແລ້ວກໍ ອໍ ອັນມີໝູ່ມີເພື່ອນຫຼາຍ ມັກລັກໜີ. ອໍ ມັກຫຼິ້ນ ມັກໂຕນຮ້ອງແມ່ນບໍ່? ໂດຍ ແມ່ນແຫຼະ. ສະແດງວ່າຢູ່ໂຮງຮຽນນີ້ບໍ່ມີຜູ້ໃດຮຽນເກັ່ງບໍ່? ຢູ່ໂຮງຮຽນ ມຊ ເມືອງພຽງພຸ້ນ ເຂົາຕັ້ງໃຈຮຽນບໍ່ ຫຼືວ່າຈັ່ງໃດ? ແມ່ນບໍ່? ເຂົາຕັ້ງໃຈຮຽນ. ນະ ອໍ ໂດຍ ກໍເປັນໂຮງຮຽນໃຫຍ່ເດ້ເນາະ. ແມ່ນແຫຼະ. ອໍ ແລ້ວກໍມີຜູ້ບ່າວຫຼໍ່ຫຼາຍເດ້ເນາະ. ແມ່ນໆ. ນ້ອງໄມລີແມ່ນບໍ່? ແມ່ນແຫຼະ. ອໍ ນ້ອງໄມລີ. ຊື່ລີ ລີນີ້ຫຼາຍຄົນເນາະ. ນີ້ກໍຊື່ລີເດ້. ແທ້ ແມ່ນ ຊື່ໄມລີຄືກັນເດ້. ໂດຍ. ອັນເອີຍ ຄົນນີ້ເປັນຄົນມົ້ງຫວາ? ນີ້ນະ. ໂດຍ. ຄືຄົນມົ້ງບໍ່? ເອີ ຄືຄົນມົ້ງຢູ່ ຄືຄົນມົ້ງເນາະ. ເຜົ່າຍວນ. ເຜົ່າຍວນ ຢູ່ໃກ້ໆ ອັນບ່ອນທີ່ນ້ອງເຂົ້າໂຮງຮຽນຫັ້ນແຫຼະ ຢູ່ບ້ານ ຕິດກັບບ້ານອັນດົງເງິນບໍ່? ໜອງງົວນະ. ເອີ ແມ່ນແຫຼະ. ຮູ້ບໍ່? ອໍ ບ້ານດົງຫຼວງ. ຮູ້ແຫຼະ. ນ້ອງໄມລີຮຽນເກັ່ງຢູ່ບໍ່? ກໍທຳມະດາຊື່. ທຳມະດາຊື່. ໂດຍ ກໍບໍ່ໄດ້ເກັ່ງເດ້. ບໍ່ເກັ່ງປານໃດເນາະ. ແມ່ນ. ເອີ ເວົ້າຄືອັນໄທຫຼວງພະບາງເນາະ ບໍ່ເກັ່ງປານໃດ. ກະມ່ວນເດ້ເນາະ. ກະມ່ວນຢູ່. ນ້ອງໄມລີຮຽນບໍ່ເກັ່ງດອກ ໄດ້ແຕ່ທີໜຶ່ງເນາະ. ບໍ່ ບໍ່ໄດ້ເລີຍ ໄດ້ທີໜຶ່ງ. ເອົາ ເກັ່ງທີ່ສຸດໄດ້ທີຫຍັງຊັ້ນນະ? ໄດ້ທີສີ່ນັ້ນແຫຼະ. ເອົາ ເກັ່ງແລ້ວເດ້. ຕອນອ້າຍຍັງເຂົ້າໂຮງຮຽນຢູ່ ອ້າຍກໍເຄີຍໄດ້ຢູ່ທີໜຶ່ງ ເພາະວ່າອ້າຍໄກ່ເກັ່ງເດ້. ໄກ່ເກັ່ງ ໄກ່ເກັ່ງວ່າອ້າຍນະ ໄກ່ເກັ່ງ ເກັ່ງກາຍ. ໂອ້ ນ້ອງໄມລີຢູ່ບ້ານນີ້ເນາະ. ແມ່ນແຫຼະ. ອໍ ຄັນຈົບ ມ.7 ແລ້ວຊິໄປຮຽນຫຍັງ? ກໍຍັງບໍ່ຮູ້ເທື່ອ. ບໍ່ຮູ້ເທື່ອ. ໂດຍ. ອໍ ບໍ່ຮຽນພາສາ ບໍ່ໄອ້ນີ້ບໍ່? ພາສາຈີນ. ເອີ ຍັງບໍ່ມີຜູ້ບ່າວເທື່ອບໍ່? ບໍ່ ບໍ່ມີ ບໍ່ມີເທື່ອເນາະ. ໂດຍ. ພໍ່ແມ່ບໍ່ໃຫ້ມີແມ່ນບໍ່? ຕັ້ງໃຈຮຽນກ່ອນເນາະ. ແມ່ນແຫຼະ. ໂອເຄ ຈັ່ງໃດກະເປັນໄດ້ທີໜຶ່ງເດີ. ໂດຍ. ໃກ້ຊິໄດ້ແລ້ວເດ້ ທີສີ່ແລ້ວ ສາມ ສອງ ທີໜຶ່ງ. ໂອເຄ ຂອບໃຈເດີນ້ອງໄມລີເດີ. ຂອບໃຈ. ໂດຍ ຫຼິ້ນໃຫ້ມັນມ່ວນເດີ. ໂດຍ ໂດຍ. ບາງທີມື້ອື່ນນີ້ ຄັນເຂົາຍັງຫຼິ້ນ ມື້ອື່ນມື້ຮືນີ້ ອ້າຍກະຊິໄດ້ເຈີພວກນ້ອງອີກ. ຕໍ່ມາ ຜູ້ນີ້ເດ້ ຄົນໜ້າຮັກຊື່ວ່າຈັ່ງໃດ? ດຽວ ປິ່ນມາທາງນີ້ໜ້ອຍໜຶ່ງເດີ. ເອີ ໃຫ້ລຸ່ມມົ້ງກໍໄດ້. ອ້າຍກໍຮູ້ຢູ່ໜ້ອຍໜຶ່ງ. ກູລຸກໍ ອ້າຍຮູ້ໜ້ອຍໜຶ່ງຢູ່ ພາສາມົ້ງ ກູລຸກໍ ແມ່ນບໍ່? ກູເຍກໍ. ເອົາ ກ່ອນອື່ນໝົດເຮົາກະທັກທາຍສະບາຍດີກ່ອນເນາະ. ສະບາຍດີ. ສະບາຍດີ. ຄົນໜ້າຮັກຊື່ວ່າຈັ່ງໃດ? ຊື່ນາງປານີ. ປານີ. ຄິດວ່າຊື່ປາໄນ ບໍ່ແມ່ນຊື່ ເອີ ປານີ. ປານີແມ່ນ ບໍ່ແມ່ນຊື່ເຂົ້າໂຮງຮຽນເນາະ. ຊື່ເຂົ້າໂຮງຮຽນມີບໍ່? ບໍ່ແມ່ນ ນະ. ຊື່ເຂົ້າໂຮງຮຽນ ຊື່ນາງປານີ. ຊື່ມົ້ງເດ້? ອາຍິ. ອາຢີ ໂອ້ ອາຢີຄົນງາມ ໂອ້ ມີແຂ້ວສະເໜ່ພ້ອມເນາະ ແຕ່ລະຄົນມີເບິດເນາະ ແຂ້ວອັນ ເຂົາເອີ້ນວ່າແຂ້ວອີ່ຫຍັງເກາະ ແຂ້ວສະເໜ່ນະ ແຂ້ວທີ່ມັນສອນ ແຂ້ວໝາ ມີແຕ່ແຂ້ວເມັງເນາະ. ນ້ອງປານີຈັກປີລະ? 14 ປີ. ໂອ້ ຜູ້ໃດອາຍຸ ແຕ່ລະຄົນເດ ອາຍຸຍັງນ້ອຍ ແຕ່ວ່າໃຫຍ່ແລ້ວເນາະ ເປັນຜູ້ສາວເຕັມໂຕແລ້ວເດ້. ນ້ອງປານີຍັງເຂົ້າໂຮງຮຽນຢູ່ແມ່ນບໍ່? ເຂົ້າຢູ່ໃສ? ເຂົ້າຢູ່ນີ້ເນາະ. ບໍ່ໄດ້ເຂົ້າອັນໂຮງຮຽນທີ່ມີຜູ້ບ່າວຫຼາຍໆ ຄືນ້ອງໄມລີບໍ່? ບໍ່ ບໍ່ໄປເນາະ. ຮຽນຢູ່ນີ້ເນາະ ປະຢັດນ້ຳມັນໄດ້ເນາະ. ຮຽນຢູ່ພຸ້ນມັນໄກເດ້ເນາະ. ເຮົາຢູ່ບ້ານກິວແຄມນີ້ ມັນກໍມີໂຮງຮຽນ ມຊ ຢູ່ເດ້ເນາະ. ຮຽນເກັ່ງບໍ່? ບໍ່. ເຄີຍໄດ້ທີຫຍັງເດ? ເກັ່ງທີ່ສຸດເຄີຍໄດ້ທີຫຍັງ? ທີເຈັດ. ທີເຈັດ. ໂອ້ ຢູ່ນີ້ນີ້ມີແຕ່ນັກຮຽນເກັ່ງເບິດເດ້ເນາະ. ບໍ່ມີຜູ້ໃດໄດ້ທີອັນ 20 ປາຍ 30 ປາຍເດ້. ກໍຖືວ່າເກັ່ງແລ້ວ. ຍິ້ມງາມໆ ໃຫ້ເຫັນແຂ້ວຫຼາຍໆເດ້. ແຕ່ຢ່າຍິ້ມດົນໃດ໋ ດຽວແຂ້ວແຫ້ງ. ມີແຂ້ວສະເໜ່. ອັນນີ້ມັນແຂ້ວແທ້ໆແມ່ນບໍ່? ບໍ່. ຫຼືວ່າເຮົາໃສ່? ໃສ່. ໂອ້ ງາມເນາະ. ຄືເຂົາວ່າ ໄກ່ງາມຍ້ອນຄົນ ຄົນງາມຍ້ອນແຕ່ງເນາະ ເຮົາກໍຕ້ອງແຕ່ງຈັກໜ້ອຍເດ້ ຈຶ່ງງາມເນາະ. ເອົ້າ ມື້ນີ້ກໍເຂົາມີກິດຈະກຳງົວຊົນກັນບໍ່? ບໍ່ຕັ້ງງົວອັນນັ້ນໄປ ບໍ່ມີບໍ່? ມື້ອື່ນນະ. ເອົ້າ ມີຢູ່ບໍ່? ບໍ່ມີເນາະ ມີແຕ່ຢູ່ນຳປຸ້ຍເນາະ. ມີຜົວແລ້ວບໍ່? ບໍ່. ຍັງເຂົ້າໂຮງຮຽນຢູ່. ອ້າຍຕະຫຼົກໜ້ອຍໜຶ່ງເດີ. ບໍ່ຄຽດນະອ້າຍບໍ່? ອ້າຍຢອກຫຼາຍຈັກໜ້ອຍນະ. ມີຜູ້ບ່າວແລ້ວບໍ່? ຫຶ? ມີແລ້ວ. ມີແລ້ວ ໝົດສິດເນາະ. ບໍ່ລົມຍາວ ດຽວແຟນເຂົາຊິເຫັນເນາະ ຊິຮູ້. ນ້ອງປານີຄົນງາມ ຂອບໃຈເດີ ຮຽນເກັ່ງໆເດີ. ໂອເຄ ຕໍ່ໄປມາຫານາງຟ້າ. ອັນນີ້ນາງຟ້າ. ນ້ອງເດົາກ່ອນກໍໄດ້. ຮະ? ບໍ່ ໄປທາງນີ້ເລີຍເນາະ. ເອົາ ປິ່ນມາທາງນີ້ໜ້ອຍໜຶ່ງກ່ອນ. ສຳພາດຜູ້ງາມໆເນາະ. ຢູ່ນີ້ມີແຕ່ຜູ້ງາມເບິດ ໜ້າຕາຄືກັນເບິດ. ດຽວ ຢູ່ນີ້ໄດ້ບໍ່? ດຽວ ໄດ້ບໍ່? ເຫັນບໍ່? ຖ່າຍມາໝໍກໍໄດ້ເດີ. ອ້າຍເຫັນນ້ອງງາມ ອ້າຍຈົນເຂີນເລີຍ. ໜ້າແດງໝົດ. ຍໍຊົງຊົງເຊຍ. ສະບາຍດີ. ຊື່ວ່າຈັ່ງໃດນາງຟ້ານະ? ຊື່ໄມ. ຊື່ໄມ. ໂດຍ. ອໍ ຊື່ໄມ. ໄມຈັກປີແລ້ວ? 14. 14 ປີ. ອໍ ເປັນໝູ່ກັນເນາະ. 14 14 ເນາະ. ນ້ອງປາໄນກໍ 14 ເນາະ. ປານີ ອ້າຍຢອກຊື່. ນ້ອງໄມເນາະ ນ້ອງໄມ 14 ປີ. ເຂົ້າຮຽນຢູ່ໃສ? ເຂົ້າຢູ່ນີ້ບໍ່? ຢູ່ ມ.ຫຍັງ? ມ.4. ຄືໄດ້ຍິນຂ່າວຢູ່ວ່ານ້ອງເຄີຍໄດ້ທີໜຶ່ງຕະຫຼອດເດ້ ແມ່ນບໍ່? ຮະ? ເຄີຍໄດ້ທີໜຶ່ງບໍ່? ເຄີຍ ແຕ່ວ່າ ອໍ ຢູ່ ຫຶ? ຢູ່ ປ.5 ລົງ. ອໍ ຕອນຢູ່ປະຖົມນີ້ເຄີຍໄດ້ທີໜຶ່ງຢູ່ແມ່ນບໍ່? ນັກຮຽນເກັ່ງບໍ່? ອໍ ຂຶ້ນມາມັດທະຍົມແລ້ວໄດ້ແຕ່ທີ 100 ທີ 24. ຢູ່ຫ້ອງ 24 ຄົນໄດ້ທີ 24 ຫວາ? ແມ່ນ. ຢອກເກັ່ງເນາະ ຄິດຕົວະຕິ. ໄດ້ທີຫຍັງແທ້? ຫຶ? ໄດ້ທີຫຍັງ? ບາງເທື່ອກໍໄດ້ທີເຈັດ ທີຫົກ. ອໍ ແຕ່ວ່າດຽວນີ້ໄດ້ທີ 24. ເກັ່ງແລ້ວ ເກັ່ງແລ້ວ. ອັນຊຸດທີ່ນ້ອງກຳລັງໃສ່ຢູ່ຕອນນີ້ແມ່ນຊຸດມົ້ງຫຍັງ? ຫຶ? ມົ້ງຫຍັງ? ມົ້ງຂຽວຫຼືມົ້ງຂາວ? ມົ້ງຂາວ. ມົ້ງຂາວບໍ່? ໂອ້ ມົ້ງຂາວ ນ້ອງກໍຂາວເນາະ. ຜິວກໍຂາວເດ້. ອ້າຍນີ້ບໍ່ຂາວແລ້ວ ຕາກແດດຫຼາຍນີ້ແຮງດຳນີ້. ຍິ້ມໃສ່ກ້ອງງາມໆເດ້. ມາ. ງາມອີ່ຫຼີ. ເອົາ ຕັ້ງທ່າດີໆກ່ອນ ເອົາ ຕັ້ງທ່າດີໆເບິ່ງ. ຢ່າລືມເບິ່ງຕົວເອງຢູ່ອັນຢູທູບເດີ ຫຼືເຟສບຸກກໍໄດ້. ພວກນ້ອງຊິເປັນຄົນດັງແລ້ວນີ້. ແຮງນ້ອງດາລານີ້ຖ່າຍຕະຫຼອດນີ້. ເຂົາຈົນຮູ້ຈັກຫຼາຍຄົນເດ້. ອ່ະ ຍິ້ມແລ້ວບໍ່? ນ້ອງໄມເນາະ ອາຍຸ 14 ປີແມ່ນບໍ່? ເຂົ້າໂຮງຮຽນຢູ່ ມ.4. ຄວາມຮູ້ສຶກເປັນຈັ່ງໃດມື້ນີ້ ມ່ວນບໍ່? ບໍ່ ບໍ່ມ່ວນເນາະ ຄົນໜ້ອຍເນາະ. ອ້າຍແທ້ມ່ວນຢູ່. ໂອເຄ ຂອບໃຈເດີນ້ອງໃໝ່ເດີ. ດຽວໆໆ ຍັງບໍ່ໄດ້ຖາມ ຂໍສອບຖາມສະຖານະໜ້ອຍໜຶ່ງແດ່. ມີແຟນແລ້ວບໍ່? ມີແລ້ວ. ຂອບໃຈເດີ ຂອບໃຈນ້ອງໃໝ່ເດີ. ໂອ້ຍ ຕໍ່ໄປ ຫຍັບມາ. ໂອ້ ມັນຮ້ອນຈັກໜ້ອຍເດ້ເນາະ. ມາທາງນີ້ເນາະ. ດຽວ ຢອກຊື່. ດຽວມັນຮ້ອນເນາະ. ນ້ອງຄົນງາມ ຫຍັບມາໄດ້ບໍ່? ຄັນອ້າຍສຳພາດແລ້ວ ອ້າຍຊິສຳພາດໝົດເລີຍ. ເອົາ ນ້ອງຄືບໍ່ນັ່ງ? ບໍ່ ຫຍັບມານັ່ງຢູ່ພຸ້ນກໍໄດ້. ມັນຮ້ອນໜ້ອຍ. ນີ້ ມານັ່ງຢູ່ພຸ້ນກໍໄດ້. ເອົາຕັ້ງໄປເລີຍ ທັງສອງເລີຍ. ເອົາ ມັນຮ້ອນເດ້ເນາະ. ຈັກໜ້ອຍ FC ຊິດ່າອ້າຍເດ້. ທາງລົດເຂົາບໍ່? ຫຍັບໄປອີກກໍໄດ້. ຜູ້ສາວມົ້ງຄືງາມແທ້. ຍ້ອຍຊົງ. ສະບາຍດີ. ສະບາຍດີ. ເອົ້າ ຄືບໍ່ຕອບອ້າຍວ່າຍ້ອຍຊົງ? ໃຫ້ນ້ອງແນະນຳຕົວເອງເປັນພາສາມົ້ງດູ. ແນະນຳຕົວເອງເປັນພາສາມົ້ງນະ. ຍ້ອຍຊົງ ແລ້ວກໍຊື່ຫຍັງ? ອາຍຸຈັກປີ? ຍັງເຂົ້າຮຽນຢູ່ບໍ່? ເປັນພາສາມົ້ງ ລອງເວົ້າເບິ່ງດູ ໄດ້ບໍ່? ເອົາ ຊິໃຫ້ລຸ່ມບລໍບໍ່ ຫຼືຊິໃຫ້ລຸ່ມມົ້ງ? ພາສາລາວ. ພາສາລາວກໍໄດ້ຊັ້ນນະ. ອໍ ສະແດງວ່ານ້ອງເປັນລູກຊອດບໍ່? ບໍ່ແມ່ນ ຊອດລາວລຸ່ມກັບມົ້ງບໍ່? ພໍ່ແມ່ເປັນມົ້ງໝົດ. ອໍ ສະບາຍດີ. ລົດເຂົ້າມາບໍ່? ຫຍັບມາຕື່ມໜ້ອຍໜຶ່ງ. ນ້ອຍ ຫຍັບມາ. ລົດເຂົ້າມາບໍ່? ຫຍັບມານີ້ກໍໄດ້. ຍ້ອຍຊົງ ສະບາຍດີ. ຊື່ວ່າຈັ່ງໃດ? ຊື່ນ້ອງດາວ. ຊື່ນ້ອງດາວ. ອ້າຍຊື່ອ້າຍເດືອນເດີ. ໂດຍ. ອ້າຍຢອກຊື່ເດີ ເປັນຄົນມັກຢອກ. ອ້າຍຢອກຫຼາຍນີ້ບໍ່ໄຫ້ຕິ? ຈັກປີແລ້ວນ້ອງດາວ? 16. 16 ປີ. ເຂົ້າຮຽນຢູ່ນີ້ບໍ່? ຢູ່ ມ.ຫຍັງ? ມ.5 ມ.6 ເລີຍ. ອໍ 16 ປີ ຢູ່ ມ.6 ເລີຍເນາະ. ໂອ້ ຮຽນເກັ່ງຢູ່ບໍ່? ເຄີຍໄດ້ທີໜຶ່ງຢູ່ບໍ່? ເຄີຍ. ເຄີຍໄດ້ຢູ່. ໂອ້ ມາຮຽນເກັ່ງຕົວນີ້. ບໍ່ເກັ່ງ. ຮະ? ແຕ່ວ່າໃກ້ເກັ່ງ. ໃກ້ເກັ່ງ ໃກ້ເກັ່ງແລ້ວໄດ້ທີໜຶ່ງ. ໂອ້ ອະດີດອ້າຍກໍເຄີຍໄດ້ຢູ່ທີໜຶ່ງ ກໍຄືນ້ອງຫັ້ນແຫຼະ ຄວາມຄິດຄືນ້ອງຫັ້ນແຫຼະ ໃກ້ເກັ່ງ. ນ້ອງດາວນີ້ມີຜູ້ບ່າວແລ້ວບໍ່? ມີ. ໝົດສິດ ແມ່ນບໍ່ ຫຼືລາວຕົວະ? ແມ່ນ ນະ ນ້ອງດາລາ. ແມ່ນ. ໂອ້ ແລ້ວມື້ນີ້ຄື ອໍ ມີແຕ່ດາລາກັບນ້ອງໂສດບໍ່? ຜູ້ໃດໂສດຍົກມືຂຶ້ນ. ໂອ້ ອ້າຍຈົນຈື່ຊື່ພວກນ້ອງໝົດເລີຍນີ້. ນ້ອງດາວ ຍັງສຳພາດນ້ອງດາວບໍ່ເບິດເທື່ອ. ຫຼືວ່າພໍແລ້ວບໍ່? ຢ້ານແຟນລາວມາເຫັນ. ບໍ່ເປັນຫຍັງເນາະ. ເປັນຫຍັງ. ແທ້ນະ? ບໍ່. ບໍ່ແມ່ນບໍ່? ອໍ ເຂົ້າຮຽນຢູ່ນີ້ເນາະ. ຢູ່ ມ.6 ອີກຕື່ມປີໜຶ່ງຈົບ ມ.7 ແມ່ນບໍ່? ຈົບ ມ.7 ແລ້ວຊິໄປຮຽນຕໍ່ບໍ່ ຫຼືວ່າຮຽນເອົາຜົວ? ຍັງບໍ່ຮູ້ເທື່ອ. ບໍ່ຮູ້ເທື່ອ. ແຈ້ງຢູ່ບໍ່? ໂອເຄ ຂອບໃຈເດີນ້ອງດາວເດີ. ໂດຍ. ຫຼິ້ນໃຫ້ມັນມ່ວນ ຫຼິ້ນໃຫ້ສະໜຸກເດີ. ໂດຍ. ໂອເຄ ຂອບໃຈ. ເຮົາພໍດີເຈີໃສ່ນາງຟ້າ ຕົກມາຈາກສະຫວັນ. ຍໍຊົງຊົງເຊຍ ນ້ອງນ້ຳຝົນ. ຍໍຊົງ. ສາວນ້ຳຝົນມາຈາກຕ່າງເມືອງເລີຍນີ້ນະ ເມືອງໄຊຍະ. ໂອ້ ຈັບເອົາກໍໄດ້ໜ້ອຍ. ໂອ້ ແຕກບໍ່? ບໍ່ແຕກຕິ? ເປັນຫຍັງຕິ? ນີ້ໆໆໆ ຈັບເອົາເນາະ. ຈັບເອົາກໍໄດ້ ຈັບ. ຫຍິບບໍ່ໄດ້. ໂອ້ ສະບາຍດີນ້ອງນ້ຳຝົນ. ຫຍັບມາພີ້ກໍໄດ້. ມັນຮ້ອນ ມັນຮ້ອນ. ນັ່ງກໍໄດ້ ນັ່ງນ້ຳຝົນ ນັ່ງໄດ້ບໍ່? ນັ່ງໄດ້ບໍ່? ໃສ່ຊຸດມົ້ງນະ. ປ້າ ຊຸດມົ້ງງາມເນາະ. ນີ້ເດ້ ແມ່ຊື້ໃຫ້ບໍ່? ຮະ? ຊຸດມົ້ງນີ້ແມ່ຊື້ໃຫ້ນີ້. ແພງບໍ່? ແພງ. ແພງ. ຈັກລ້ານ? 2 ລ້ານ. 2 ລ້ານ 5. ອໍ 2 ລ້ານ 6 ແຕ່ວ່າອັນແມ່ເຂົາມີໂປຣໂມຊັນໃຫ້. ເອົາໄມ້ຈັບຂຶ້ນເທິງໄດ້ໜ້ອຍ ໄມ້ຈັບ ນີ້. ບໍ່ໄດ້ຍິນ. ນ້ອງນ້ຳຝົນມາທ່ຽວມາຫຼິ້ນບຸນກິນຈຽງຢູ່ບ້ານກິ້ວແຄມເນາະ. ນ້ອງນ້ຳຝົນປີນີ້ກໍອາຍຸ 17 ປີແລ້ວແມ່ນບໍ່? ແມ່ນ. ມາຄົນດຽວບໍ່ ຫຼືວ່າມານຳແຟນ? ມາຜູ້ດຽວ. ມາຄົນດຽວ. ມານຳຫຼານນີ້. ແຟນນ້ອງເດ? ບໍ່ມີ. ບໍ່ມີແຟນເທື່ອ? ຖ້າມີກໍມາເອົາ. ອໍ ຖ້າມີແຟນແລ້ວກໍແຟນຕ້ອງມານຳແມ່ນບໍ່? ແມ່ນ. ອັນນີ້ບໍ່ມີແຟນກໍມາຜູ້ດຽວແມ່ນບໍ່? ແມ່ນ. ຈັກໜ້ອຍອ້າຍນຶກຊິຊອກຜູ້ບ່າວໃຫ້. ນ້ອງນ້ຳຝົນຄົນງາມ. ມາຜູ້ດຽວເນາະ ບໍ່ແມ່ນມານຳແມ່ບໍ່? ແມ່ເດ? ມານຳແມ່ ແຕ່ວ່າອັນແມ່ກິນຈຽງໝົດ ແມ່. ຮະ? ແມ່ມາກິນດອງ. ແມ່ມາກິນດອງ. ອໍ ມື້ຄືນນີ້ເຂົາເຮັດດອງຢູ່ບ້ານນີ້ ເຂົາເຮັດ. ອໍ ແລ້ວເຂົາກັບແລ້ວ ແມ່ກໍກັບນຳເຂົາແລ້ວ ເຂົາກິນຈຽງໝົດແລ້ວຈຶ່ງກັບ. ບໍ່ ມື້ວານນີ້ບໍ່ເຂົາເຮັດ? ບໍ່ ມື້ຮືແລ້ວ. ບໍ່ ງານດອງນະ ມື້ໃດ? ວັນ ມື້ກ່ອນນີ້ຫວາ? ມື້ກ່ອນນີ້ ວັນທີ 2. ວັນ ວັນທີ 2 ວັນ ອີຫຍັງວັນທີ 2? ເດືອນ ມັນ ຮະ? ເດືອນ ເອົ້າ ອັນ ບໍ່ ໂອ້ຍ ລືມແລ້ວ. ດຽວ ຟັງອ້າຍເວົ້າເດີ. ມີງານດອງຢູ່ບ້ານນີ້ແມ່ນບໍ່? ແມ່ນ. ອໍ ວັນທີຫຍັງ? ວັນທີ 2. ມື້ນີ້ວັນທີ 2 ເດ້. ບໍ່ແມ່ນ ວັນທີ 1. ລືມແລ້ວ ວັນທີຫຍັງກໍລືມແລ້ວນະ. ວັນອັນ ງານດອງນີ້ເຂົາເຮັດແລ້ວແລ້ວແມ່ນບໍ່? ແລ້ວ ແລ້ວ ແລ້ວ. ອໍ ແລ້ວຫາແລ້ວ ໄດ້ ໄດ້ຈັກມື້ແລ້ວ? ປະມານຈັກມື້ແລ້ວ? ເຂົາເຮັດແລ້ວ ແລ້ວວັນທີ 30. ວັນທີ 30 ມື້ກ່ອນນີ້ເນາະ. ແມ່ນ. ເຂົາກັບມື້ກ່ອນ ເຂົາກັບວັນທີ 30 ນັ້ນແຫຼະ. ນ້ອງນ້ຳຝົນ ອັນແມ່ນ້ອງນ້ຳຝົນກັບບ້ານກ່ອນແລ້ວ. ແມ່ນ. ນ້ອງນ້ຳຝົນກໍຢູ່ນີ້ກ່ອນ ຫຼິ້ນບຸນກິນຈຽງກ່ອນເນາະ. ໂດຍ. ຊິຫຼິ້ນຈັກມື້? ມັນມີສາມມື້ເດ້ ເຂົາຫຼິ້ນສາມມື້. ແມ່ນ ເຂົາຫຼິ້ນສາມມື້. ແລ້ວນ້ອງນ້ຳຝົນຊິຢູ່ຫຼິ້ນບຸນກິນຈຽງຢູ່ບ້ານກິ້ວແຄມນີ້ຈັກມື້? ຈົນຈົບເລີຍແຫຼະ ຈຶ່ງກັບ. ຈົນຈົບກ່ອນເນາະ. ແມ່ນ. ມື້ວານນີ້ກໍມາ ແຕ່ວ່າມື້ວານນີ້ຍັງບໍ່ມ່ວນເທື່ອ. ມື້ວານນີ້ບໍ່ໃສ່ຊຸດມົ້ງເທື່ອ. ມື້ວານນີ້ເຂົາບໍ່ເຮັດເທື່ອ. ເຂົາມີແຕ່ຈັດສະຖານທີ່ຊື່ໆ. ແມ່ນ. ມື້ວານນີ້ມາຈັດສະໄລເດີຢູ່. ຮະ? ມາຫຼິ້ນສະໄລເດີ? ແມ່ນ ມາຫຼິ້ນສະໄລເດີ. ອໍ ຢູ່ໃສສະໄລເດີ? ມື້ວານນີ້ອັນເຂົາຫາມາເຮັດແລ້ວ ເຂົາມ້ຽນໄວ້ແລ້ວ ແດດຮ້ອນ. ອໍ ເຂົາມ້ຽນໄວ້ແລ້ວ ແດດຮ້ອນເນາະ. ມື້ວານນີ້ ຕອນອັນນ້ອງຫາມາຮອດ ນ້ອງກໍເຫັນອ້າຍເດ. ເຫັນອ້າຍຢູ່ໃສ? ອ້າຍຂີ່ລົດຜ່ານນະ. ນ້ອງຢູ່ບ້ານ ຢູ່ເຮືອນຜູ້ໃດ? ວານນີ້ອ້າຍກໍມາ. ບໍ່ຊ່າງເວົ້າແຫຼະ ຢູ່ມໍ່ໆທາງໃຫຍ່. ຢູ່ມໍ່ໆທາງໃຫຍ່. ນ້ອງນ້ຳຝົນ ໂອ້ ໄກແຮງເນາະ. ຄັນລັດໄປທາງນີ້ນີ້ ມໍ່ຢູ່ເນາະ. ມໍ່. ແຕ່ມັນທາງຍາກເນາະ ໄປທາງໄຊຍະພຸ້ນເນາະ. ຢູ່ມໍ່ອັນ ທາງມານີ້. ເຕັ້ນໃຫ້ເບິ່ງຈັກບາດດູ. ໂອເຄ ໂອເຄ. ນ້ອງນ້ຳຝົນຊິໄປຫຍັງ? ໄປອັນ ຫຼານໄປເຕັ້ນຕິກຕັອກ ນ້ອງສອນ ເຕັ້ນຕິກຕັອກ. ໄປ ໄປ ໄປເຕັ້ນຕິກຕັອກໄປ. ຂອບໃຈເດີນ້ອງນ້ຳຝົນເດີ. ມື້ອື່ນມື້ຮືເຈີກັນອີກເນາະ. ອ້າຍກໍຊິມາຢູ່. ໂດຍ. ສາມມື້. ໂດຍ. ເດີ. ໂອເຄ ບາຍບາຍ. ບາຍ. ຈັກໜ້ອຍເຈີກັນອີກ. ໂດຍ. ມື້ນີ້ກໍໜ້າຈະບໍ່ແມ່ນມື້ແທ້ຫັ້ນນະພີ່ນ້ອງເນາະ. ແຕ່ເຂົາວ່າຊິຈັດງານບຸນກິນຈຽງຢູ່ບ້ານກິ້ວແຄມນີ້ສາມມື້ ແຕ່ມື້ນີ້ຈະເປັນມື້ທີໜຶ່ງ ມື້ທີໜຶ່ງ. ມື້ທີສອງໜ້າຈະມີຄົນມາຫຼາຍຢູ່. ມື້ນີ້ກໍຜູ້ແຊຜູ້ສາວກໍມາ ກໍບໍ່ຄ່ອຍຫຼາຍປານໃດ. ແຕ່ເຂົາເຈົ້າໜ້າຈະມາຕອນຄ່ຳ ຕອນກາງຄືນເນາະ. ສຳລັບ EP ນີ້ ບ່າວນຶກກໍຊິປິດຄລິບໄວ້ສ່ຳນີ້ກ່ອນເນາະ ແລ້ວເຈີກັນໃນ EP ຕໍ່ໄປເນາະ. ບາງທີບ່າວນຶກຊິມາແວະຫຼິ້ນຕອນແລງອີກເນາະ. ບ່າວນຶກກໍຊິຟ້າວໄປໃນເມືອງເດ້ ຊິໄປ ເຮັດວຽກມື້ໜຶ່ງເນາະ ມີວຽກເບິດໜຶ່ງພີ່ນ້ອງເນາະ. ຕອນເຊົ້ານີ້ບ່າວນຶກຊິໄປໄຊຍະກ່ອນ ກັບມາຈຶ່ງຕອນແລງຈຶ່ງຊິໄດ້ອັບເດດ. ດຽວຕິດຕາມຮັບຊົມ EP ຕໍ່ໄປເດີເນາະ. ບາງທີຕອນແລງນີ້ບ່າວນຶກກະຊິກັບມາແວະຫຼິ້ນເບິດໜຶ່ງເນາະ. ບາງທີອາດຈະມີຜູ້ສາວມາຫຼິ້ນຫຼາຍຢູ່ເນາະ. ໜ້າຈະເປັນມື້ອື່ນແຫຼະ ເຂົາຈຶ່ງມາຫຼາຍຫັ້ນນະ. ມື້ນີ້ບໍ່ເຫັນ ຜູ້ສາວນັກຮຽນກໍບໍ່ເຫັນມາຫຼາຍເນາະ ເຫັນແຕ່ສອງສາມຄົນຊື່ໆ ພີ່ນ້ອງເນາະ. ໂອເຄ ກໍຂອບໃຈຂອບຄຸນ FC ເບິດສູ່ຄູ່ສູ່ຄົນເດີເນາະ. ສະບາຍດີປີໃໝ່ເນາະ ຂໍໃຫ້ໂຊກ ໃຫ້ລ່ຳໃຫ້ລວຍເບິດສູ່ຄູ່ສູ່ຄົນເດີ. ເອົາ ສຳລັບຄລິບນີ້ບ່າວນຶກກັບທີມງານຂໍລາພີ່ນ້ອງເບິດສູ່ຄູ່ສູ່ຄົນໄປກ່ອນ ແລ້ວເຈີກັນໃນຄລິບຕໍ່ໄປ. ສະບາຍດີ ບາຍບາຍ.